ເອົ້າ ກ່ອນອື່ນເບິດກໍສະບາຍດີກ່ອນເນາະ. ມື້ນີ້ກໍຊິມາເຮັດຄລິບເຮັດຂອງກິນ ມືໃໝ່ຫັດທຳ ເລີ່ມ EP ແລກ. ເມນູມີຊື່ວ່າໄກ່ຕົ້ມນ້ຳປາເນາະ ຫຼືຕົ້ມນ້ຳຕານຫັ້ນແຫຼະ ເພາະວ່າມັນອອກຫວານໆ. ກ່ອນອື່ນເບິດກະມາຂົ້ວໄກ່ ແຍກຊິ້ນສ່ວນ ຕັດຂາ ຕັດປີກ ຕັດຊີ້ໂຄງ ຕັດຄໍ ຕັດຫົວ ໃຫ້ມັນເປັນຕອນພໍດີລົງໝໍ້ຫັ້ນແຫຼະ ກະບໍ່ນ້ອຍບໍ່ໃຫຍ່ຫຼາຍປານໃດ. ຜ່າຫົວຜ່າຫາງ ສັບໂປກໆໆໆເນາະ. ຫຼັງຈາກນັ້ນກໍໃສ່ໝໍ້ ລົງໝໍ້ແລ້ວໆ ເຮົາກໍມາລ້າງຜັກ. ຜັກກໍບໍ່ໃສ່ຫຍັງຫຼາຍດອກ ຜັກຫອມບົ່ວ ຫອມປ້ອມ. ລ້າງຜັກມາ ເຮົາກໍຊອຍໄວ້ໃສ່ນຳຫຼັງຜັກນີ້. ນີ້ກໍມີກະທຽມ ຂີງ ຊອຍກະທຽມເປັນຕອນນ້ອຍໆ ເອົາລົງໄປ ຕາມດ້ວຍຂີງ. ຫຼັງຈາກນັ້ນກໍໃສ່ພິກໄທເນາະ. ພິກໄທເຮົາບໍ່ມີພິກໄທດຳ ເຮົາກໍເອົາພິກໄທປົ່ນນີ້ແຫຼະ ທີ່ເຮົາໃສ່ໃນເຂົ້າປຽກເຮົານີ້ນະ ກະໃສ່ລົງໄປເນາະ. ໃສ່ຫຼາຍກໍຫອມຫຼາຍ ເຮົາກໍໃສ່ພໍດີຖົງນ້ອຍໜຶ່ງ. ຫຼັງຈາກໃສ່ພິກໄທແລ້ວໆ ເຮົາກໍມາປຸງໄດ້ບັດນີ້ໄດ໋. ເລີ່ມຕົ້ນທີແລກກໍໃສ່ນ້ຳຕານສອງບ່ວງ ໃສ່ລົງໄປ. ຫຼັງຈາກໃສ່ນ້ຳຕານແລ້ວໆ ກໍຕາມດ້ວຍນ້ຳປາ. ນ້ຳປານີ້ເຮົາກໍໃສ່ກ່ອນໃນປະລິມານສອງບ່ວງ. ຫຼັງຈາກໃສ່ນ້ຳປາແລ້ວໆ ເຮົາກໍໃສ່ຊີອິ້ວຂາວ ຊີອິ້ວຂາວຕາມດ້ວຍຊີອິ້ວດຳ ເພື່ອເພີ່ມສີສັນ ແລະ ຄວາມຫອມໃຫ້ເມນູໄກ່ຂອງເຮົາເນາະ. ຫຼັງຈາກໃສ່ຄົບແລ້ວໆ ກໍມາເປີດໄຟ. ເປີດໄຟນີ້ຄ່ອນຂ້າງແຮງໜ້ອຍໜຶ່ງເນາະ. ເປີດໄຟແລ້ວເຮົາກໍມາເຕີມນ້ຳລົງໄປ. ນ້ຳເຮົາກໍຊິໃສ່ປະມານຖ້ວມໄກ່ ຫຼືວ່າຫຼາຍກວ່າຫັ້ນໜ້ອຍໜຶ່ງກໍໄດ້ ເພື່ອມັນແຫ້ງລົງເນາະ. ເຕີມນ້ຳແລ້ວໆ ເຮົາກໍປິດຝາໄວ້ປະມານ 30 ຫາ 45 ນາທີ. ພໍດີໄກ່ສຸກ ໄກ່ເປື່ອຍໜ້ອຍໜຶ່ງກໍໂອເຄແລ້ວ. ມາບັດນີ້ກໍສຸກແລ້ວໄດ໋ ບັດນີ້ໄດ໋. ລອງເຊັກເບິ່ງໄກ່ເຮົາມັນເປື່ອຍແລ້ວໆ ມັນສຸກແລ້ວ ເຮົາກໍຕັກຂຶ້ນມາກິນເລີຍ. ແຕ່ວ່າໂຕນີ້ເຮົາບໍ່ໄດ້ຖ່າຍໂຕຂຶ້ນມາເນາະ ເພາະວ່າມືໃໝ່ ຄລິບກໍບໍ່ຄົບປານໃດ. ມີແຕ່ຝາກ EP ຕໍ່ໄປແດ່ເດີ. ສະບາຍດີ.